ມາ ຈາ ໂລກາ ທິປະຕິ ສຳປະຕິ ກະດັນສະລິຍັງ ອະທິວະຕັງ ອະຍາຈາ ສັນຕິ ທະສັດຕາ ປະລະສະຂາ ສະເທກາ ເທເສຕຸ ທຳມັງ ອະນຸກຳປິນັງ ປະສັງ. ນ້ອຍຂໍອາລາທະນານິມົນຄູບາອາຈານ. ເພື່ອຈະໄດ້ຟັງວ່າທ່ານອາລາທະນາຕໍ່ ກຳລັງຕັ້ງໃຈຟັງ ບໍ່ຂາດພຸດເລີຍ. ບໍ່ໄດ້ເດ້ຂະນ້ອຍ ແປບໍ່ໄດ້ເບິດຂະນ້ອຍ. ເອົາດົນບໍ່? ເບິ່ງຄັກເດ້ ເອົາດົນ. ເອົາດົນ ເລື່ອງເອົາສັ້ນ ໂດຍ ເອົາປານກາງ ເອົາດົນໂລດອາຈານ ເອົາປານກາງຢູ່ບ້ານ. ຄັນດົນພະອາຈານແນມເບິ່ງທາງ ບໍ່ເຫັນທາງເມືອເດ້ ໄປຫາຮອດປ່າເດ້ ປ່າຄືກັນເດ້. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ທະຫະຣາຈະ ມະຫັນຕາຈະ ເຍພາລາ ເຍບັນດິຕາຈະ ສັບເພ ມັດຈຸວະສັງ ຍັນຕິ ສັບເພ ມັດຈຸປະລາຍະນາຕິ. ໃນໂອກາດບັດນີ້ ອາດຕະມາພາບຂ້ານ້ອຍເອງ ພະອາຈານມະຫາໄມ ກິດຕິພັດໂທ ເຈົ້າສຳນັກວັດປ່າມະຫາໂພທິ ໄດ້ຮັບສັນທານຸມັດໃນການຂຶ້ນມາສະແດງທຳ ກໍຂໍນ້ອມຖວາຍຄວາມເຄົາລົບ ບູຊາແດ່ຄຸນພະລັດຕະນະໄຕ ອັນເປັນທຸງໄຊອັນສູງສຸດໃນພະພຸດທະສາສະໜາ, ຖວາຍຄວາມເຄົາລົບແດ່ຢ່າງສູງແດ່ພະອາຈານມະຫາວິລະສັກ ເດດສະຫວັດ, ພະອາຈານເກດ ສີບຸນເຮືອງ ເຈົ້າອາວາດວັດພະບາດດ່ານສູງ, ຕະຫຼອດເຖິງພໍ່ແມ່ຄູບາອາຈານທຸກທ່ານທຸກອົງ. ຈະເລີນພອນ ໂຍມພໍ່ໂຍມແມ່ ຍາດໂຍມ ອຸບາສົກອຸບາສິກາທັງຫຼາຍ. ມື້ນີ້ໄດ້ຍິນຂ່າວວ່າເປັນມື້ສຸດທ້າຍຂອງການປະພຶດປະຕິບັດ, ກະເຫັນແລ້ວກະຊື່ນຊົມອະນຸໂມທະນາກັບພະອາຈານເກດ ສີບຸນເຮືອງ ແລະ ຄະນະຄູບາອາຈານ ແລ້ວກະຊື່ນຊົມດີໃຈ ເຫັນສີຂາວເຫຼືອງ ຂາວເຕັມໄປເປັນເຫຼືອງ ເຫຼືອງເຕັມອຸໂບສົດ ເຊິ່ງອັນນີ້ເປັນອຸໂບສົດເດ້ເນາະ ສິມບໍ່? ບໍ່ແມ່ນ ສາລາບໍ່? ບໍ່ທັນເປັນສິມເນາະ ເຫັນຢູ່ວ່າປ້ອນບີສິມຕະຫຼອດ ມີພະຍານາກ. ມື້ນີ້ຈະໄດ້ມາເວົ້າທຳມະ ແລະກະເປັນການໄດ້ພົບປະຍາດໂຍມ ເປັນການໄດ້ທຳບຸນດ້ວຍປິຍະວາຈາ ດ້ວຍວາຈາ. ການໄດ້ເວົ້າໄດ້ຈາກັນນີ້ກໍຄືການໄດ້ສ້າງບຸນນຳກັນ. ບຸນປາກ ບຸນປາກເຮົາເດ້. ຄົນເຮົາທີ່ຈະມີຄວາມເຫຼື້ອມໃສ ການທີ່ຈະມີຈາຄະ ມີບໍລິຈາກ ມີການເສຍສະຫຼະຄວາມສຸກສ່ວນຕົນ ເພື່ອປະກອບສ່ວນລວມ, ສະຫຼະຄວາມສະບາຍ ມາໃຊ້ຊີວິດທຸກຍາກລຳບາກ ນອນກາງດິນ ກິນກາງຊາຍ ເຮັດຢ່າງຕ່ຳແຕ່ຄິດຢ່າງສູງ ສະແດງວ່າໄດ້ຟັງທຳມະ. ການຟັງທຳມະນີ້ຈຶ່ງທຳໃຫ້ຄົນເຮົານີ້ບໍ່ຫຼົງ, ທຳໃຫ້ຄົນເຮົານີ້ໄດ້ໝາຍອອກເຄື່ອງຕຶງ ເຄື່ອງມັດ ຄືມັດສະລິຍະ. ຕົວມັດສະລິຍະນີ້ທຳໃຫ້ຕົກນະລົກໄດ້. ອັນນີ້ ແຕ່ມື້ນີ້ຈະບໍ່ໄດ້ເວົ້າເລື່ອງຄວາມຕະໜີ່ ຄວາມຂີ້ຖີ່ ຈະເວົ້າເຖິງວ່າ ຊິເອົາທຳມະທີ່ພະອາຈານໄດ້ສຶກສາຢູ່ປະເທດໄທ ທີ່ນຳຈາກທຳມະຂອງແມ່ຄູບາອາຈານທີ່ເພິ່ນໄດ້ສຶກສາ ປະຕິບັດ ພ້ອມປະກອບດ້ວຍການປະຕິບັດຂອງເພິ່ນ ຄືທຳມະຂອງຍາທ່ານບຸນເຮືອງ ສາລະໂທ ຫຼືໃນນາມພະຍົດຂອງເພິ່ນຄືພະລາຊະປະລິຍັດຕະຍາກອນ ມາກ່າວບາງຈຳນວນ ເພາະວ່າເພິ່ນເປັນພະປະຕິບັດດີປະຕິບັດຊອບ. ພະອາຈານເອງ ອາຈານມະຫາວຽງສັກ ກໍໄປຢູ່ວັດດຽວກັນ ເພິ່ນເປັນລຸ້ນອ້າຍ ກະລຸ້ນອ້າຍອາຍຸ ລຸ້ນອ້າຍພັນສາອີກ ລຸ້ນອ້າຍໄປຢູ່ກ່ອນອີກ ແລ້ວກະໄປຢູ່ວັດພິນນີ້ ອາຈານໄປທຳອິດ ຈື່ບໍ່ໄດ້ ລືມບໍ່ລົງ ກໍຄືການຕ້ອນຮັບຂອງອາຈານມະຫາ ເພິ່ນຕ້ອນຮັບພະອາຈານ ຈຳໄດ້ ເພິ່ນສະຫຼະກຸຕິຂອງເພິ່ນ ໜີໄປຢູ່ໝ່ອງອື່ນ ໃຫ້ອາຈານຢູ່ກຸຕິເພິ່ນ. ຕົວນີ້ ນ້ຳໃຈກໍເລີຍວ່າ ຄວາມຜູກພັນພະອາຈານກັບມະຫາວຽງສັກນີ້ ໄປໃສກໍພໍ້ກັນ. ອັນນີ້ມີຄວາມເຄົາລົບໃນໃຈກັບເພິ່ນຕະຫຼອດ. ອັນນີ້ເຄີຍເຮັດບຸນນຳກັນ ມາມື້ນີ້ກໍພໍ້ກັນ. ແຕ່ວ່າເຖິງອົງການ ອົງປະກອບການປະຕິບັດທຳມະ ຫຼວງພໍ່ເພິ່ນຢິບເອົາມາເປັນບາງ ອົງປະກອບການປະພຶດປະຕິບັດທຳ. ການປະພຶດປະຕິບັດທຳນີ້ ຊິເວົ້າງ່າຍກໍວ່າງ່າຍ ຊິວ່າຍາກກໍວ່າຍາກ. ເປັນຫຍັງຈຶ່ງວ່າຊັ້ນ? ໂຍມແມ່ ຄຸນແມ່ ຜູ້ປະຕິບັດທຳທັງຫຼາຍ ຄູບາອາຈານ ທີ່ວ່າງ່າຍ ອົງປະກອບຂອງການປະຕິບັດງ່າຍ ເພາະເຮົາປະຕິບັດຖືກຕ້ອງຕາມຫຼັກການ ຕາມວິທີການ ຄືການປະກອບການມີສະຕິ. ບໍ່ແມ່ນສະຕິ ອັນປະພຶດປະຕິບັດທຳນີ້ ຕ້ອງມີສະຕິແຕ່ກ່ອນປະຕິບັດເດ້ ແລະ ບໍ່ແມ່ນແຕ່ມີຕອນນີ້ເດ້. ເຮົາຕັ້ງແຕ່ເຮົາຢູ່ເຮືອນທຸກມື້ ເພິ່ນວ່າໃຫ້ປະກອບດ້ວຍສະຕິ. ອັນນີ້ ມີສະຕິ ມີຄວາມພຽນ ມີສະມາທິ ມີສັດທາ ມີປັນຍາ. ຕົວນີ້ອົງປະກອບທີ່ຈະວ່າງ່າຍ. ເຮົາມີສະຕິ ສະຕິນີ້ ເວລາເຮົາຕື່ນນອນ ເຮົາກໍມີສະຕິ ນິ່ງ. ເວລາເຮົາຊິເຄື່ອນ ເຮົາຊິຍ້າຍ ບໍ່ວ່າຊິເດີນ ນັ່ງ ນອນ ກິນ ເຂົ້າຫ້ອງນ້ຳ ສັນເພນ ສັນເຊົ້າ ສັນເພນ ເຂົ້າຫ້ອງນ້ຳ ເວົ້າຈາກັບເພື່ອນມິດສະຫາຍ ວ່າເຮົາເວົ້າເລື່ອງອີ່ຫຍັງ ຂະນະນີ້ເຮົາທຳອີ່ຫຍັງຢູ່ ທັງກາຍ ວາຈາ ໃຈ ທີ່ເຮົາເຮັດນີ້ ຮູ້ຕະຫຼອດ ມັນມີສະຕິ ແລະກໍມີສະຕິຢ່າງແຮງກ້າ ມີສະຕິຢ່າງຖີ່ ຢ່າງເປັນປະຈຳ. ເວລາເຮົາຊິນອນ ເວລາຊິນອນເຮົາກໍມີສະຕິ ເວລາເບິ່ງລົມເຮົານີ້ ເຮົາກຳນົດບໍ່ດ້ວຍການບໍລິກຳ ຍຸບໜໍ ພອງໜໍ ຫຼືວ່າພຸດໂທ ຫຼືວ່າຢ່າງຄູບາອາຈານທີ່ເຮົາໄດ້ມາປະຕິບັດເພິ່ນສອນ. ການບໍລິກຳນັ້ນຄືການຂີ່ເຮືອຂ້າມຟາກ ຂີ່ເຮືອເມື່ອໄປເຖິງຝັ່ງ ເຮົາຊິຖິ້ມເຮືອ ເຮົາຕ້ອງເອົາແບກເຮືອໄປນຳ. ອັນນີ້ຄືກັບເຮົາດື່ມນ້ຳ ໂຍມແມ່ ແມ່ອອກດື່ມນ້ຳ ເຮົາຊື້ໝົດຂວດນ້ຳດື່ມ ແຕ່ວ່າເຮົາດື່ມແລ້ວເຮົາບໍ່ໄດ້ເອົາຂວດນ້ຳ ຈຸດປະສົງເຮົາຢາກກິນນ້ຳເດ້. ເຮົາຮູ້ ອັນນີ້ເອີ້ນວ່າສະຕິນະຕ້ອງຖີ່. ເມື່ອມີສະຕິ ມີຄວາມພຽນ ມີຄວາມພຽນອົງປະກອບ. ຄວາມພຽນໃນທີ່ນີ້ນີ້ ມັນຕ້ອງເອົາຊີວິດແລກຊີວິດເປັນເດີມພັນ. ນີ້ເພິ່ນເວົ້າວ່າ ພະພຸດທະເຈົ້າເພິ່ນຕັດວ່າ ວິລິເຍນະ ທຸກຂະມັນເຈຕິ ບຸກຄົນຈະລ່ວງພົ້ນທຸກໄດ້ເພາະຄວາມພຽນ. ພະເດດພະຄຸນຫຼວງພໍ່ຍາທ່ານໃຫຍ່ ຫຼືວ່າພະລາດປະລິຍັດໄຕຍະກອນ ຫຼືຍາທ່ານບຸນເຮືອງ ສາລະໂທ ອະດີດເຈົ້າອາວາດວັດເພັດໂສພາລາມ ຕອນເພິ່ນຈະມໍລະນະພາບ ເພິ່ນເອົາຮູບໃນຫຼວງ ໃນຫຼວງ ຣ.9 ນີ້ມາຕັ້ງໄວ້ ແລະມີອຸປະຖາກເພິ່ນທັງສອງອົງ. ກ່ອນເພິ່ນຈະມໍລະນະພາບ ພະອາຈານກໍໄດ້ໄປນວດແຂ້ງນວດຂາເພິ່ນ. ເມື່ອນັ້ນຮູ້ສຶກວ່າເບິ່ງສີໜ້າເພິ່ນນີ້ຜ່ອງໃສ ຄືໄດ້ອ່ານພຸດທະປະຫວັດ ພະພຸດທະເຈົ້າຕອນຈະປະລິນິບພານ ປົງອາຍຸສັງຂານ ຈະມີສີສັນວັນນະອັນຜ່ອງໃສ. ຍາທ່ານເພິ່ນກໍຄືກັນ ເທດວັດທີ່ຢອກແມ່ອອກ ທີ່ມາຖວາຍເພນມາຈາກຫຼາຍຈັງຫວັດ ອາຈານກໍໄປນວດແຂ້ງນວດຂາ ເລີຍໄປປະມານອາທິດໜຶ່ງ ມື້ເພິ່ນຈະມໍລະນະພາບ ເພິ່ນກໍຫົ່ມຜ້າໃສ່ສັງຄະຕິ ເອົາຮູບ ຣ.9 ມາຕັ້ງ ແລ້ວກໍອຸປະຖາກອາຈານສົມມຸດສົມບັດ ກັບພະຄູວັດດ່ານສູງ ນັ່ງເຝົ້າ. ເພິ່ນເທດບາລີເປັນພາສາບາລີ ບໍ່ໄດ້ແປຄືຄຳອັນເວົ້າເມື່ອກີ້ ວິລິເຍນະ ທຸກຂະມັນເຈຕິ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  ເວົ້າຊົ່ວໂມງໜຶ່ງ. ເພິ່ນກຳນົດໃນການລະສັງຂານ ແລ້ວເພິ່ນກໍລົ້ມລົງ ເລືອດອອກ ເພິ່ນໄປ ແຕ່ລູກສິດກໍໄດ້ເອົາລາກຮ່າງກາຍເພິ່ນເອົາໄປໂຮງໝໍ ຢູ່ປະມານ 2 ອາທິດເນາະ. ນີ້ຄືຄວາມພຽນ ຕ້ອງອາໄສຄວາມບາກບັ່ນ ຕ້ອງອາໄສຄວາມພຽນຢ່າງແຮງກ້າ. ເຮົາຊິຂີ້ຄ້ານກໍຕ້ອງໄດ້ເຮັດ ໄຫວ້ພະ ສວດມົນ ນັ່ງສະມາທິ ຂະຫຍັນມັນກໍເຮັດ. ບໍ່ແມ່ນມື້ໃດຂີ້ຄ້ານແລ້ວກໍມາແຕ່ວຽກ ແລ້ວກໍໂດດໃສ່ບ່ອນນອນ. ແຕ່ນີ້ກໍຖືວ່າເຮົາບໍ່ກຸນໜັກກຸນໜັກ ບໍ່ເນືອງໆ ບໍ່ເປັນປະຈຳ. ນອກຈາກນັ້ນກໍມີສະມາທິ ທຳສະມາທິ ສະມາທິນີ້ ການທຳສະມາທິ ຄືການທີ່ເຮົາເບິ່ງລົມຫາຍໃຈເຂົ້າອອກ ເບິ່ງກິລິຍາການເຄື່ອນໄຫວຂອງເຮົາ ກໍຄ້າຍໆສະຕິ ສະມາທິໃນການທຳສະມາທິ. ສະມາທິກໍຄືການເບິ່ງລົມອອກລົມເຂົ້າ ວ່າໄດ້ເບິ່ງໄດ້ ແຕ່ເກີດມາຈົນເຖົ້າຈົນແກ່ ຈົນບາງຄົນກໍບໍ່ມີໂອກາດຂີ່ລົດໄຟໄປ ບໍ່ມີໂອກາດເບິ່ງລົມຕົວເອງ ແຕ່ເກີດມາ. ການເບິ່ງລົມນີ້ຄືການທຳໃຫ້ເກີດສະມາທິ. ແລ້ວກໍມີສັດທາ ສັດທານີ້ ສັດທາໃນທີ່ນີ້ຄວາມໝາຍນີ້ບໍ່ແມ່ນສັດທາແບບງົມງາຍເດ້. ສັດທາ ສັດທາໃນການຕັດສະຮູ້ຂອງພະພຸດທະເຈົ້າ ເຮົາເຊື່ອ ເຊື່ອໃນການຕັດສະຮູ້ຂອງພະພຸດທະເຈົ້າແບບ 100 ເປີເຊັນ ແບບ 100,000 ເປີເຊັນ ແບບລ້ານເປີເຊັນ. ອັນນີ້ເຮົາປັກຄວາມເຊື່ອ ຖ້າເຮົາປະກອບດ້ວຍຄວາມເຊື່ອ ເຊື່ອໃນພະພຸດທະເຈົ້າ ເຊື່ອມີເຫດມີຜົນ ເຊື່ອໃນການຕັດສະຮູ້ຂອງເພິ່ນ ເຮົາໄດ້ພະລັງບວກແລ້ວ ພະລັງບວກມາໃນຈິດໃນໃຈ ກຳລັງໃຈມາເດ້. ຖ້າຜູ້ໃດບໍ່ສ້າງສັດທາ ໃຫ້ສັດທາໃນພະພຸດທະເຈົ້າ ບໍ່ເຊື່ອໃນການຕັດສະຮູ້ຂອງພະພຸດທະເຈົ້ານີ້ ການປະຕິບັດທຳຈະບໍ່ເກີດ. ເຮົາເຊື່ອການຕັດສະຮູ້ ທາງຄວາມສັດທາ ແລະ ອື່ນໆ ກໍຈະຕາມມາ. ສັດທາທີ່ປະກອບດ້ວຍປັນຍານະ ປັນຍາ ວ່າພະອົງໄດ້ຕັດສະຮູ້ດ້ວຍພະອົງເອງ. ເພິ່ນໄດ້ການປະຕິບັດ ຢ່າງໃນບົດທຳມະຈັກທີ່ຍາດໂຍມໄດ້ພາກັນສູດໄປເນາະ. ພະອາຈານກໍເປັນຜູ້ໜຶ່ງທີ່ວ່າມັກສູດທຳມະຈັກ ເປັນຊີວິດຈິດໃຈ. ສະໄໝມາຢູ່ທາງການ ທາງຄະນະສົງ ຍາດໂຍມເພິ່ນນິມົນແຫ່ພະອາຈານມາຢູ່ວັດປ່າ ມາຢູ່ວັດປ່າ ແຫ່ມາ ໃຫ້ມາຢູ່ເຝົ້າປ່າ ເຝົ້າວັດ. ອາຈານກໍຢູ່ຜູ້ດຽວ ມາກໍມີອາຈານເປັນຜູ້. ສິ່ງໜຶ່ງທີ່ວ່າເພິ່ນມົນມາ ເຂົາວ່າຄືກວ້າງ ແຕ່ວ່າວັດອາຈານເກດນີ້ເປັນກວ້າງກວ່າ ວັດອາຈານນີ້ 180 ໄຮ່ ວັດນັ້ນ ແລ້ວກໍມີສະນ້ຳຢູ່ ໜອງສາມສີຢູ່ເຄິ່ງກາງ ສີມໍລະກົດ ສີຂຽວ ສີນ້ຳຕານ ສີຂີ້ຕົມ ໜອງທອງດຳ ເພິ່ນວ່າ. ອັນນີ້ຄືຊິມີພີ່ນ້ອງແຖວນາຊັບເນາະ ມີຢູ່ບໍ່? ໜອງຊັບ ນ້ຳກ້ຽງ ແລ້ວກໍສາມສາ ບໍ່ມີເນາະ. ເປັນເຂດທີ່ເຂົາຢ້ານ ບ້ານນ້ອງຕົວນີ້ເນາະ ວັດນ້ຳໂຂນ. ວັດນ້ຳໂຂນນີ້ແຫຼະ. ໂດຍ ຂ້ານ້ອຍກໍບໍ່ທັນໄປເຫັນຈັກເທື່ອ ແຕ່ເຂົາເຈົ້າເວົ້າ ອັນນັ້ນ ສູດດ້ວຍທຳມະຈັກ ຢ້ານປ່າ ຢ້ານດົງເດ້ ຢ້ານຢູ່ຜູ້ດຽວ ສຽງງຽບ ສູດໝົດມື້ ໝົດມື້ ສູດທຳມະຈັກ. ມີເທື່ອວ່າ ມີເທື່ອໜຶ່ງກໍເລີຍປະກາດຫາຄົນຊິມາສູດທຳມະຈັກ. ອັນນັ້ນ ເຫັນເຂົາເຈົ້າພາກັນສູດອິຕິປິໂສ 108 ເຮົາຊິເອົາແປກກວ່າຜູ້ອື່ນເບິ່ງ ຊິເອົາທຳມະຈັກ 108 ເບິ່ງ. ກໍເລີຍປະກາດລົງເຟສ ກໍເລີຍຊິມາສູດເປັນພິເສດ ຖວາຍພະພຸດທະເຈົ້າ ພະລັດຕະນະໄຕ ຄຸນບິດາມານດາ ຄຸນຄູບາອາຈານ ເພິ່ນຊິມາສູດ. ຮຽນເຊີນຈະເລີນພອນເດີ ມາໄດ້ 27 ຊີວິດ ພະແປດ ຈົວສອງ ເລື່ອງນັ້ນເປັນພໍ່ອອກແມ່ອອກ. ສູດໝົດເລີຍຕັ້ງແຕ່ເຊົ້າ ຕັ້ງແຕ່ 4 ໂມງເຊົ້າ ຈົນຮອດ 4 ໂມງແລງ. ສູດເກົ້າຮອບ ຢຸດ ເກົ້າຮອບ ຢຸດ ເກົ້າຮອບ ຢຸດ. ຜູ້ໃດບໍ່ໄຫວແລ້ວກໍໄປລີ້ນອນຢູ່. ບາງອົງ ບາງຄົນ ບາງທ່ານກໍໄດ້ 50 ບາງທ່ານ ບາງອົງກໍໄດ້ 60 ບາງອົງກໍໄດ້ 80 ແຕ່ມີແມ່ອອກຢູ່ສາມຄົນ ບໍ່ໜີອາຈານ ຄູບາອີກສີ່ ສີ່ກັບອາຈານ ລວມແລ້ວແປດ. ເວົ້າເຖິງທຳມະຈັກ ທີ່ເພິ່ນຕັດສະຮູ້ດ້ວຍປັນຍາ ເພິ່ນຊີ້ໂທດທາງທີ່ເຮົາບໍ່ຄວນເດີນ ທີ່ວ່າ ທະເວ ເມ ພິກຂະເວ ອັນຕາ ປັບພັດສິເຕນະ ນະ ເສວິຕັບພາ ໂຍ ຈາຍັງ ກາເມສຸ ກາມະສຸກັລລິການຸໂຍໂກ ຫີໂນ ຄະໂມ ປຸຖຸຊະເນໂກ ອະນາລິໂຍ ອະນັດຖະສັນຫິໂຕ ໂຍ ຈາຍັງ ອັດຕະກິລະມະຖານຸໂຍໂກ ທຸກໂຂ ອະນາລິໂຍ ອະນັດຖະສັນຫິໂຕ. ເພິ່ນວ່າບັນດິດບໍ່ຄວນເສບທາງສອງທາງ. ທາງທີໜຶ່ງທີ່ເພິ່ນບໍ່ຄວນເສບນັ້ນຄື ການໝົກໝຸ່ນຢູ່ໃນກາມ, ການປະກອບຕົນຢູ່ໃນກາມ. ເພິ່ນລອງມາໝົດແຫຼະ, ເພິ່ນທົດລອງມາໝົດແລ້ວ ມັນບໍ່ເປັນທາງແຫ່ງການບັນລຸ, ມັນເປັນຂອງຕ່ຳ ຂອງຊາວບ້ານ, ເປັນຂອງປຸຖຸຊົນ, ບໍ່ເປັນໄປເພື່ອອະລິຍະ, ບໍ່ເປັນໄປເພື່ອປະໂຫຍດ. ແປຄວາມໝາຍຂອງໂຕປະກອບໃນກາມ. ບັດນີ້ການທໍລະມານຕົນ, ເພິ່ນກໍທໍລະມານຢູ່ລຸກຂະສິລິ. ເດີນທາງຈາກ ຈາກກຸງກະບິນລະພັດ ຫຼັງຈາກໄດ້ໜີບວດກັບສຳນັກກັບມາກັນຕະກະ ພະຍາມານກໍລັກທາງ. ສິດທັດຖະບໍ່ຕ້ອງໄປ ອີກ 7 ວັນທ່ານຈະໄດ້ເປັນເຈົ້າຈັກກະພັດແລ້ວ. ເພິ່ນຕັດກັບພະຍາມານ ພະຍາມານຮູ້ໃຈວ່າ ເຮົາຮູ້ຈັກແລ້ວ ເຮົາຮູ້ແລ້ວ ສົມບັດເຫຼົ່ານັ້ນຈະເກີດແກ່ເຮົາ ແຕ່ເຮົາບໍ່ຕ້ອງການ ເຮົາຕ້ອງການສັບພະນິ ພໍໄດ້ຕັດດ້ວຍຄວາມອາຖຳແກ່ພະຍາມານ ພະຍາມານຫາຍແວັບເລີຍ ຢ້ານ ຖືຕາມຈົນຕະຫຼອດ. ເພິ່ນໄປທໍລະມານຢູ່ດົງຄະເສລີ ຕະຫຼອດໄລຍະທີ່ບວດ ຜະໜວດ 6 ປີ ແລ້ວກໍໄປໃຊ້ເວລາຢູ່ດົງຄະເສລີ ບໍ່ໄດ້ໄປອິນເດຍ. ອາດຕະມາພາບກໍໄດ້ປະສົບການໃນຕອນໄປຢູ່ອິນເດຍປີ 2019 ວ່າຈະໄປຈຳພັນສາ 3 ເດືອນແລ້ວຈະກັບ ບັດຢູ່ໄປຢູ່ມາລະມ່ວນ ພາກັນອອກພັນສາແລ້ວກໍເຂົາເຊີນໄປຝຶກອົບຮົມເປັນພະວິທະຍາກອນໄປບັນຍາຍ ກໍໄປຝຶກນຳເພິ່ນ ຝຶກແລ້ວຈົບໂຄງການແລ້ວ ອາຈານໄຊຊະນະ ດຣ. ໄຊຊະນະ ມອບງານໃຫ້ໄປບັນຍາຍ ອອກງານຢູ່ 2 ເດືອນ ບໍ່ຢຸດບໍ່ຢ່ອນ ໄປບັນຍາຍຕະຫຼອດ ແລະ ເປັນປະສົບການທີ່ອາດຕະມາພາບບໍ່ມີມື້ລືມ ແລະ ແມ່ນອາຈານເລັກ ວັດໄທພຸດທະຄະຍາ ພາຄະນະພະສົງນານາຊາດ 100 ກວ່າຊີວິດ ເດີນທຸດົງຈາກສະຖານທີ່ຕັດສະຮູ້ ຍ່າງໄປດົງຄະເສລີ ບໍ່ແມ່ນຍ່າງທຸດົງໄປນຳທາງຫັ້ນເດ້ ປີນພູຂຶ້ນເດ້ ແລ້ວພູຂຶ້ນໄປ ບ່ອນງວງຊ້າງເພິ່ນວ່າ ຂຶ້ນໄປ ອາຈານກໍຢາກໄດ້ບຸນຫຼາຍເດ້ ບໍ່ໃສ່ເກີບ ຜູ້ອື່ນໃສ່ເກີບເບິດ ບໍ່ເຄີຍມີປະສົບການເດີນທຸດົງ ຢາກລື່ນຜູ້ອື່ນວ່າຊັ້ນ ປົດເກີບວ່າຊັ້ນ ຍ່າງ ກໍມີຄູບາດຳໜຶ່ງ ຢູ່ສະຫວັນນະເຂດໄປ ໂອ້ຍ ຍ່າງຂຶ້ນໄມ່ອອກເລີຍ ຂຶ້ນໄປຕອນບໍ່ທັນແດດຫັ້ນກໍບໍ່ທັນໄດ້ເປັນຫຍັງ ບັດນີ້ຍ່າງໄປແລ້ວຫີນແບບລຽບໆ ຫີນພູເນາະ ໄປເບິ່ງ ໄປເດີນໄປດົງຄະເສລີ ແນມຂຶ້ນທາງເທິງ ຍ່າງໄປປະມານໄດ້ 4-5 ກິໂລ ບັດນີ້ແນມໄປຍັງໄກເຕີບຢູ່ ຕີນມັນເບົາ ມັນຊ້ຳ ມັນແທງຫົວໃຈ ຢຽບບໍ່ໄດ້ ມັນແທງຫົວໃຈ ອຶກ ອຶກ ໂອ້ຍ ນ້ຳຕານອງໜ້າເລີຍ ໄມ່ອອກ ໄຫ້ແບບບໍ່ອອກສຽງ ທຸກທໍລະມານ ຍັງບືນນອນຢູ່ສາມເທື່ອ ຜູ້ອື່ນນີ້ໄປປັບໝົດເລີຍ. ເພິ່ນໄດ້ໃສ່ເກີບເດ້ ຈານບໍ່ໃສ່ເກີບ ຊິຫາເກີບ ແຕ່ເກີບບໍ່ໄດ້ເອົາໄປນຳ ຄືຖອດເກີບ ບືນໄປເລີຍ ສຸດບ່ອນໄປກໍລົງບາດນີ້ ລົງກໍສັ່ນລົງແນວນີ້ແຫຼະ ເບິ່ງແຂ້ງຂານີ້ສັ່ນຈຸກໆໆໆ ເບິ່ງລິງຫາງຍາວນີ້ກໍມາກໍກວນອີກ. ລົງມາກໍກັ້ນໃຈລົງໄປ ມາສະຫຼົບບ່ອນເພິ່ນທໍລະມານ ເພາະບໍ່ໄດ້ການ ຫ່າງກັນປະມານ 2-3 ແມັດ ເພິ່ນຢູ່ເທິງອາຈານມາສະຫຼົບທາງລຸ່ມ ເພື່ອນສະຫະທຳມິກໄທ ພະມ້າ ຫວຽດນາມ ກຳປູເຈຍ ພາກັນເອົານ້ຳດື່ມໃຫ້ພະ ພົບອາຈານ ຈຶ່ງຟື້ນສະຕິມາໄດ້ ກໍເອົາລົດໂຮງໝໍມາຮັບ ກັບໄປວັດລາວພຸດທະຄະຍາ ໄປອາບນ້ຳ ສົງນ້ຳ ແລ້ວກໍໄປສູດທຳມະຈັກໃຫ້ຕົ້ນໂພຕໍ່ ຄືບໍ່ມີຫຍັງເກີດຂຶ້ນ ປົກກະຕິ. ອັນນີ້ເອີ້ນວ່າການທໍລະມານພະວໍລະກາຍ ພະອົງເພິ່ນບໍ່ສະໜັບສະໜູນເນາະ ສອງທາງ ແລະ ເພິ່ນຈຶ່ງມາບຳເພັນພຽນທາງຈິດ ໄດ້ອອກຈາກມາຮຸ ມາລະການປະຕິບັດໃນສອງທາງ ຈຶ່ງມາບຳເພັນ ໄດ້ຂ້າມແມ່ນ້ຳເນຣັນຊະລາ ຫຼັງຈາກທີ່ພະອົງໄດ້ຮັບຫຍ້າພູສະຈາກໂສດຕິຍະພາມ ຫຼືວ່າໄດ້ ສັນສະເຫວີຍພະກາຍາຫານຂອງນາງສຸສາດາ ທີ່ຕົ້ນອາຊາປາລານິໂກດ ຂ້າມແມ່ນ້ຳເນຣັນຊະລາ ກໍມາປອດໂສດທິຍະພາມ ຖວາຍຍາພູຊາແປດກຳ ມັນກໍໄດ້ໄປທີ່ຕົ້ນທີ່ເປັນສະຫັດສາ ຕົ້ນໂພ ໄປປູ ແລ້ວກໍຫັນພະພັກຂອງພະອົງທາງທິດເໜືອທິດໃຕ້ມາ ກໍນັ່ງສະມາທິກໍບໍ່ສັບປະຍະ ຈຶ່ງມາຫັນພະພັກຂອງພະອົງໄປທາງທິດບູລະພາ ໄດ້ຂັດສະມາທິແບບບັນລັງເພັດ ຈຶ່ງເກີດຍາຄາອາສະນະນີ້ ກໍຈຶ່ງດ້ວຍກຳລັງບຸນຂອງເພິ່ນເປັນອາສະນະເພັດ ພະຍາມານຈຶ່ງຢາກໄດ້ມາຮາວີຕື່ມ ເພາະຈະມາເປັນຂຶ້ນຄວາມພຽນອັນຈິດ ຈຶ່ງທຳໃຫ້ມື້ຂຶ້ນ 15 ຄ່ຳເດືອນ 6 ຈຶ່ງໄດ້ພິຈາລະນາບັນລຸຍານ ປຸບເພນິວານຸສະຕິຍານ ຈະຕຸປາຕະຍານ ອາສະວັກຂະຍະຍານ ຕາມລຳດັບເວລາໃນ ເອີ້ນວ່າປະຖົມມະຍານ ມັດຊິມະຍານ ແລະກະໃນປັດຈິມະຍານ ໄດ້ບັນລຸອາສະວັກຂະຍະຍານ ກໍເປັນບົດທຳ ບົດອັນນີ້ ບົດຂອງອະລິຍະສັດສີ່ນີ້ ກໍເປັນບົດທຳມະຈັກ. ພະອົງຈຶ່ງໄດ້ສະເຫວີຍວິມຸດຕິສຸກຢູ່ໃນຕົ້ນໂພນີ້ 49 ມື້ ຫຼືວ່າ 7 ສັບປະດາ ຈຶ່ງໄດ້ພິຈາລະນາບຸກຄົນທີ່ຈະໄດ້ຮັບສະດັບຮັບຟັງທຳຂອງພະອົງ ຈຶ່ງພິຈາລະນາເຫັນດາບົດທັງສອງທີ່ເຄີຍເປັນອາຈານສອນເພິ່ນ ກໍໄດ້ເຖິງເກນກາງເມື່ອວານ ໂອ້ ເສຍໂອກາດ ກໍເລີຍນຶກພິຈາລະນາບຸກຄົນຕໍ່ໄປ ກໍມາເຫັນປັນຈະວັກຄີທັງຫ້າ ຈຶ່ງສະເດັດຈາກທີ່ວັນພຸດທະຄະຍາໄປທີ່ແຂວງເມືອງພາລານະສີ ຢູ່ປ່າອິສິມະລິກະທະວັນ ແຂວງເມືອງພາລານະສີ. ອາດຕະມາພາບນີ້ຈຶ່ງວ່າມັກສຸດທຳມະຈັກຫັ້ນ ໂຍມແມ່ຍາດໂຍມທັງຫຼາຍ ມັກສູດທຳມະຈັກເປັນພິເສດ. ແຕ່ກີ້ແຕ່ກ່ອນບໍ່ມັກສູດ ແຕ່ໄປອິນເດຍຄັ້ງນີ້ ໄດ້ປະສົບການຈາກຕອນທີ່ພະອາຈານສູດກາງຕົ້ນໂພ ມື້ນັ້ນເປັນມື້ຂຶ້ນ 15 ຄ່ຳ ບໍ່ຮູ້ວ່າແມ່ນເດືອນ ຊ່ວງເດືອນໃດ ໄປກາບອັນນັ້ນ ມືໃສ່ມືໂລກ ຕົ້ນໂພຫັ້ນ ໄປແປະ ຄົນໜາວແຕກ ແລ້ວກໍໄຫ້ແບບເກີດປີຕິ ກໍເລີຍນຶກວ່າ ເຮົາຊິເອົາຫຍັງມາບູຊາພະພຸດທະເຈົ້າ? ເດີນຈົງກົມກໍເດີນແລ້ວ ນັ່ງກໍນັ່ງແລ້ວ ສູດມົນກໍສູດແລ້ວ ມັນຍັງບໍ່ອີ່ມຢູ່ ວ່າຊັ້ນ ເວົ້າໃນໃຈ. ບາດນີ້ກໍເລີຍປະນົມມືໃສ່ຕົ້ນໂພ ຂ້ານ້ອຍຊິເຮັດຈັ່ງໃດຊິອີ່ມ ວ່າຊັ້ນ. ສຽງຈາກຕົ້ນໂພນີ້ແວ່ວມາ ເວົ້າພາສາລາວເຮົານີ້ແຫຼະ ບໍ່ໄດ້ເວົ້າພາສາອິນເດຍເດ້. ເອົ້າ ວ່າຊັ້ນ ຊິສູດອີ່ຫຍັງ ຊິຫຍັງຊິອີ່ມ? ພະພຸດທະເຈົ້າເພິ່ນຕັດສະຮູ້ບົດໃດ? ກໍຮຽກເພິ່ນຕັດສະຮູ້ບົດອະລິຍະສັດສີ່. ອະລິຍະສັດສີ່ແລ້ວມັນຢູ່ໃນບົດໃດ? ກໍຮຽກວ່າບົດທຳມະຈັກ. ບົດທຳມະຈັກເພິ່ນສະແດງແກ່ໃຜ? ກໍຮຽກວ່າເພິ່ນສະແດງແກ່ປັນຈະວັກຄີທັງຫ້າ ແຄວ້ນເມືອງພາລານະສີ. ກໍສູດອັນນີ້ຕິ ຊີ້ນາ ໂຍມແມ່. ກໍເລີຍເປັນເຫດເປັນປັດໄຈພາອາຈານຈຶ່ງມັກສູດທຳມະຈັກ. ເພິ່ນຊິເວົ້າຫຍັງກໍເວົ້າ ອາຈານເວົ້າແຕ່ສູດທຳມະຈັກ. ທີ່ວ່າບົດທຳມະຈັກນີ້ ບໍ່ແມ່ນວ່າມັນເປັນບົດທີ່ພະພຸດທະເຈົ້າທຸກພະອົງໄດ້ບຳເພັນບາລະມີຫຼາຍອະສົງໄຂກັບແສນມະຫາກັບ ຊິໄດ້ບົດອະລິຍະສັດສີ່ ຊຶ່ງບົດນີ້ເອົາມາສະແດງ ທຸກພະພຸດທະເຈົ້າຈະຕ້ອງມາສະແດງ. ທີນີ້ເຮົາເຊື່ອແບບປະກອບດ້ວຍປັນຍາ ສັດທາປະກອບດ້ວຍປັນຍາ ໃຫ້ເຮົາພິຈາລະນາວ່າ ການປະຕິບັດເຮົາບໍ່ກ້າວໜ້າມັນເປັນຈັ່ງໃດ? ເຮົາກໍພິຈາລະນາ ເມື່ອມັນເຫັນຂໍ້ບົກຜ່ອງ ເຮົາກໍພະຍາຍາມເຂົ້າຫາຄູບາອາຈານ ເພາະວ່າຄູບາອາຈານເຮົາຍັງບໍ່ໝັ້ນໃຈ ແລ້ວເຮົາກໍໄປຫາຄູບາອາຈານອົງອື່ນໆ ອື່ນໆ ຈົນກວ່າທີ່ເຮົາຈະ ແລ້ວກໍສິ່ງສຳຄັນກໍຄືເຮົາບໍ່ປະ ໃນອົງປະກອບໃນການປະຕິບັດທີ່ຈະໃຫ້ເຮົາຈະເລີນກ້າວໜ້າໄດ້ ມັນເອີ້ນວ່າອົງປະກອບ ໜຶ່ງ ການມີສະຕິ ການມີສະຕິ ມີອີ່ຫຍັງເມື່ອກີ້ອາຈານ ຮະ? ຈື່ຢູ່ບໍ່? ຮະ? ຈື່ບໍ່? ບໍ່ໄດ້ຈື່. ອົງ ຮະ? ສັດທານຳຫຼັງເດ້ ມີສະຕິ ແລ້ວກໍມີວິລິຍະ ຄວາມພຽນເດ້ ມີຄວາມພຽນໄດ້ເວົ້າເຖິງຍະຖາ ຢູ່ບ້ານແກ້ວ ແລ້ວກໍມີສະມາທິ ມີສັດທາ ແລ້ວກໍປະກອບດ້ວຍປັນຍາ. ອັນນີ້ອົງປະກອບໃນການປະຕິບັດ ແລະ ອັນນີ້ການປະຕິບັດທີ່ວ່າງ່າຍກໍງ່າຍ ກໍຄືຕົວນີ້ແຫຼະ ແລະ ການປະຕິບັດທີ່ວ່າຍາກກໍວ່າຍາກ ທີ່ວ່າຍາກເລີຍ ທີ່ວ່າຍາກກໍວ່າຍາກ ກໍຄືການທີ່ເຮົາປ່ອຍຈິດປ່ອຍໃຈເຮົານີ້ ເຮົາມາປະຕິບັດ ເຮົາມາສັງລວມທີ່ຢູ່ນີ້ ບາດເມືອວັດ ເມືອບ້ານ ເຫັນຜູ້ໃດເຮັດດີຢາກຮ້າຍ ເອົາແລ້ວ ດ່າລູກແລ້ວ ດ່າຜົວ ດ່າເມຍ ເອົາເຫຼົ້າເຂົ້າປາກແລ້ວໄປນຳໃໝ່ ລືມ. ອັນນີ້ສະຕິເຮົາບໍ່ສົມບູນ ເມື່ອສະຕິບໍ່ສົມບູນ ຄວາມພຽນເຮົາກໍຫຼຸດຢ່ອນ ບໍ່ຕໍ່ເນື່ອງ ຢາກເຮັດກໍເຮັດ ຢາກບໍ່ເຮັດກໍເຮັດ ເມື່ອຍມາແລ້ວກໍໂດດເຂົ້າບ່ອນນອນ. ມີຢູ່ບໍ່? ດຽວນີ້ບໍ່ມີຕິ ແມ່ອອກ. ເມື່ອຍແລ້ວມັນກໍໂດດເຂົ້າບ່ອນນອນ ບໍ່ລ້າງຮອດຕີນ. ເມື່ອຍແລ້ວກໍນອນ. ເຮັດວຽກເມື່ອຍແລ້ວ ບໍ່ກິນຮອດເຂົ້າກໍໄດ້ຄົນເຮັດ. ຜູ້ໃດເວົ້າຫຍັງກໍຈະຮ້າຍ ບໍ່ທຳສະມາທິນີ້. ອັນນີ້ຂະຫຍັນກໍຢາກນັ່ງສະມາທິ ບໍ່ຂະຫຍັນກໍບໍ່ເຮັດ ປ່ອຍໄປຕາມນັ້ນ ກໍສັດທາທີ່ປະກອບດ້ວຍຄວາມງົມງາຍ. ອັນນີ້ ແລ້ວກໍປັນຍາເຮົາກໍບໍ່ເກີດ. ທີ່ບາງທີເຮົາປະພຶດປະຕິບັດທຳ ເຮົາປະພຶດປະຕິບັດທຳ ບາງຄັ້ງກໍສົງໄສ ສົງໄສວ່າ ບໍ່ເຊື່ອເລີຍວ່າປະຕິບັດທຳເພື່ອອີ່ຫຍັງ? ປະຕິບັດທຳ ເຮົາປະຕິບັດທຳນັ້ນເພື່ອຫຍັງ? ເພື່ອຄວາມຫຼຸດພົ້ນບໍ? ເພື່ອບໍ່ໃຫ້ຈິດເຮົານັ້ນຕົກນະລົກໃກ້ຊິຕາຍ. ເຮົາຊິມີສະຕິກ່ອນຕາຍ. ການປະຕິບັດທຳ ແລ້ວກໍບາງທີເຮົາກໍບໍ່ໄດ້ຟັງທຳມະ ບໍ່ໄດ້ພົບຄູບາອາຈານ ແລ້ວກໍຂາດການພິຈາລະນາ ກໍມີຄວາມສົງໄສວ່າມັກຜົນນິບພານບໍ່ມີ. ມັກຜົນນິບພານບໍ່ມີ ປະຕິບັດກໍສັກວ່າປະຕິບັດ. ດຽວນີ້ມັນພະອະລິຍະບຸກຄົນບໍ່ມີແລ້ວ. ອັນນີ້ຄຳເວົ້າທີ່ເວົ້າ ຫຼວງພໍ່ເພິ່ນວ່າ ອະລິຍະບຸກຄົນບໍ່ມີແລ້ວ. ອັນບາງຄົນເພິ່ນເວົ້ານະ ທຸກມື້ນີ້ມັນໝົດແລ້ວ ພະອະລະຫັນນີ້. ໂອ້ຍ ມີແຕ່ສະໄໝຄັ້ງພຸດທະການເພິ່ນ ພະອະລະຫັນ ດຽວນີ້ບໍ່ມີແລ້ວ. ອັນນີ້ບາງຄົນຄິດແນວນັ້ນ ປະຕິບັດກໍສັກວ່າປະຕິບັດໄປ. ນີ້ບາງຄົນຄິດນະ ກໍຄືວ່າແບບວ່າເຮົາປູກພືດ ຄັນວ່າເລື່ອງມັກຜົນນິບພານຈະມີຫຼືບໍ່ມີ ແຕ່ຖ້າເຮົາປະພຶດປະຕິບັດ ຖ້າບໍ່ມີເຮົາກໍໄດ້ກຳໄລ ຖ້າມີເຮົາກໍໄດ້ກຳໄລ ແມ່ນບໍ່? ແມ່ນບໍ່? ຄືເຮົາປູກໝາກເຜັດໝາກເຂືອ ປູກຕົ້ນໄມ້ໝາກມ່ວງ ເຮົາປູກແລ້ວ ເຮົາຮູ້ວ່າໝາກມ່ວງຊິເປັນໝາກບໍ່? ເຮົາກໍບໍ່ຮູ້ດອກ. ແຕ່ໜ້າທີ່ຂອງເຮົານະ ຄືເຮົາພຣວນດິນ ເຮົາພຣວນດິນ ໃສ່ປຸ໋ຍ ຫົດນ້ຳ ໜ້າທີ່ຂອງເຮົານີ້ ຫົດຢູ່ຫັ້ນແຫຼະ ໃສ່ປຸ໋ຍຢູ່ຫັ້ນແຫຼະ. ໜ້າທີ່ຂອງມັນ ມັນຊິເປັນໝາກ ໜ້າທີ່ຂອງມັນເດ້. ການປະພຶດປະຕິບັດເຮົາຄືກັນ. ເພິ່ນວ່າ ຈຶ່ງວ່າບໍ່ໃຫ້ຢາກເດ້ ປະຕິບັດທຳບໍ່ໃຫ້ຢາກບັນລຸເດ້. ຄັນຢາກບັນລຸນີ້ ວິປະລາດເລີຍເດ້ ບໍ່ເປັນບ້ານ້ອຍ ບໍ່ເປັນບ້າຫຼາຍ ບໍ່ເປັນບ້ານ້ອຍເດ້. ຄັນວ່າຢາກຮັບຮູ້ເດ້ ໃຫ້ທຳໜ້າທີ່ຄືເຮົາປູກຕົ້ນໝາກມ່ວງ ເຮົາໃສ່ປຸ໋ຍ ຫົດນ້ຳ ດູແລມັນ ມັນເປັນແມງເປັນຫຍັງ ເຮົາກໍພະຍາຍາມກຳຈັດອອກ. ເບິ່ງມັນໃຫຍ່ມາ ເຖິງເວລາມັນແກ່ ເຮົາຢາກບັງຄັບໃຫ້ມັນເປັນໝາກກໍບໍ່ໄດ້. ຕົ້ນມ່ວງເຈົ້າຈົ່ງເປັນໝາກດຽວນີ້ ຈົ່ງເປັນດອກດຽວນີ້ ກໍບໍ່ໄດ້. ໜ້າທີ່ເຮົາຫົດພຽນ ເບິ່ງຄວາມອົດທົນເຮົາ ເຮັດໄປເລື້ອຍໆ ທຳໄປເລື້ອຍໆ. ເພາະອັນນັ້ນ ຍາທ່ານເພິ່ນ ຫຼວງພໍ່ເພິ່ນ ເພິ່ນເວົ້າເຖິງວ່າ ຍາດໂຍມຈົ່ງຮູ້ວ່າ ໃນຍຸກປັດຈຸບັນມີພະອະລະຫັນບໍ່? ຄັນເຮົາປະພຶດປະຕິບັດ ຈະໄດ້ມີໂອກາດໄດ້ບັນລຸບໍ່? ອາຈານຈະຂໍເອົາທຳມະທີ່ເພິ່ນເວົ້າຢູ່ໃນສູດຄຳພີສຸມັງຄະລາລີລາສິນີ ຢູ່ໃນ ເອີ້ນວ່າ ອັນນັ້ນ ທີການິກາຍ ປະຕິກະວັກ ເຫຼັ້ມ 3 ເພິ່ນວ່າ ປະຕິສຳປະເຕ ວັດສະສະຫັດສັງ ອັດຖາສີ 1000 ປີ ປີທີໜຶ່ງ 1000 ປີ ປີທີໜຶ່ງ ບຸກຄົນຜູ້ທີ່ຈະເລີນສະມະຖະ ແລະ ວິປັດສະນາ ປະຕິບັດທຳ ມີໂອກາດຈະໄດ້ບັນລຸ ແມ່ນເອີ້ນວ່າປະຕິສຳວິດາສີ່ ຈະໄດ້ສົມບັດທີ່ເປັນອະລະຫັນ ເປັນພະອະລະຫັນ. ປະຕິສຳວິດາສີ່ ຄືມີຫຍັງແດ່? ກໍມີອັນທີໜຶ່ງຄືທຳມະປະຕິສຳວິດາ ແຕກສານໃນທຳມະ. ອັນທີສອງ ແລະແມ່ນອັດຖະປະຕິສຳວິດາ ແຕກສານໃນອັດໃນທຳ ອະທິບາຍຂໍ້ຄວາມທຳ. ອັນທີສາມ ປະຕິພານປະຕິສຳວິດາ ແຕກສານໃນປະຕິພານ ສະແດງໂວຫານ ສະແດງ ເອີ້ນວ່າປະຕິພານ ໃນການສະແດງທຳທີ່ທຳໃຫ້ຜູ້ຟັງເຂົ້າໃຈ ປັບໃຫ້ທຸກຄົນສາມາດທີ່ຈະເຂົ້າໃຈບັນລຸໄດ້. ອັນທີສີ່ ເອີ້ນວ່ານິລຸດຕິປະຕິສຳວິດາ ແຕກສານໃນການສະແດງທຳດ້ວຍພາສາທີ່ທຳມະອັນເລິກເຊິ່ງແກ່ຜູ້ສະດັບຮັບຟັງ. ຜູ້ໃດມີບຳເພັນເອີ້ນວ່າ 1000 ປີທີໜຶ່ງ ຄືຕົວນີ້ 1000 ປີທີໜຶ່ງລ່ວງແລ້ວ ຜ່ານໄປແລ້ວ ແມ່ນບໍ່? ອັນນີ້ 1000 ປີເທົ່າໃດເຕີ? ຮະ? ເປັນ 1000 ປີເທົ່າໃດ? 1000 ປີທີສອງ. ບັດນີ້ 1000 ປີທີສອງ ອັນນີ້ 1000 ປີທີໜຶ່ງໄດ້ເວົ້າໄປແລ້ວ. 1000 ປີທີສອງ ເພິ່ນວ່າ ຊະລະພິນເຢ ວັດສະສະຫັດສັງ ອັດຖາສີ 1000 ປີທີສອງ ບຸກຄົນຜູ້ປະຕິບັດທຳດ້ວຍຈະເລີນສະມະຖະວິປັດສະນາ ມີໂອກາດທີ່ຈະໄດ້ເປັນພະອະລະຫັນທີ່ປະກອບດ້ວຍ ເອີ້ນວ່າອະພິນຍາຫົກ. ອະພິນຍາຫົກມີຫຍັງແດ່? ມີອິດທິວິທີ ສະແດງລິດໄດ້. ສອງ ທິບພະໂສຕະ ສາມາດເກີດຫູທິບໄດ້. ອັນສາມ ທິບພະຈັກຂຸ ມີຕາທິບໄດ້. ອັນສີ່ ເອີ້ນວ່າປະລະຈິດຕະວິຊານະ ຮູ້ວ່າລາຍຈິດຂອງຜູ້ອື່ນ ຜູ້ໃດຄິດອີ່ຫຍັງ ຮູ້ໝົດ. ອັນຫ້າ ປຸບເພນິວານຸສະຕິຍານ ສາມາດລະນຶກຊາດຄົນຫຼັງໄປໄດ້. ຕົວນີ້ສາມາດລະນຶກຊາດຄົນຫຼັງວ່າເຄີຍເກີດເປັນຫຍັງ ບຸກຄົນນີ້ເປັນແນວໃດແນວໃດ ຮູ້ຕົວເອງມາຈາກໃສບ່ອນໃດ ໃນຈົນບໍ່ ບໍ່ຮູ້ຈຳກັດເລີຍ ອັນເປັນພະອະລະຫັນ. ແລະກະສົມບັດອັນທີຫົກກໍຄືອະພິນຍາຫົກ ອັນທີຫົກ ແລະແມ່ນອາສະວັກຂະຍະຍານ ທຳໃຫ້ໝົດກິເລດຕັນຫາໄດ້. ສະນັ້ນ 1000 ປີທີສອງ ນັ້ນ ຕອນນີ້ຄື 1000 ປີທີສອງຢູ່ແມ່ນ. ຄັນເຮົາຈະເລີນສະມະຖະວິປັດສະນາ ໃນຍຸກນີ້ ໃນສາມາດໄດ້ເປັນພະອະລະຫັນທີ່ມີອະພິນຍາຫົກ ໄດ້ສາມາດເກີດໄດ້. ອັນນີ້ຄຳພີຈາກພະໄຕປິດົກເພິ່ນກ່າວ. ອັນນີ້ 1000 ປີ 1000 ປີທີສອງ 1000 ປີທີສາມ ຊິໄດ້ສົມບັດຫຍັງແດ່? ເອີ້ນວ່າ ເຕວິເສຫິ ວັດສະສະຫັດສັງ ອັດຖາສິ. 1000 ປີທີສາມ ບຸກຄົນທີ່ຈະເລີນສະມະຖະ ແລະ ວິປັດສະນາ ດ້ວຍຄວາມພຽນ ດ້ວຍຄວາມພະຍາຍາມຖືກຕ້ອງຕາມຫຼັກອະລິຍະສີ່ ມັກມີອົງແປດ ສາມາດທີ່ບຸກຄົນນັ້ນບັນລຸທຳໃນ 1000 ປີທີສາມນີ້ ບັນລຸຂຶ້ນວິຊາສາມ. ອັນນີ້ເຮົາບໍ່ທັນຮອດໂຕນີ້ ບໍ່ທັນຮອດ ເຮົາຮອດໄດ້ເຄິ່ງໜຶ່ງເທົ່ານັ້ນ. ໃນຍຸກຂອງເຮົານີ້ສາມາດໄດ້ເປັນພະອະລະຫັນ ອະພິນຍາຫົກໄດ້. ບໍ່ໄດ້ພຽນເດ້ ພຽນຖືກຕ້ອງ ປະຕິບັດໄດ້. 1000 ປີທີສາມນີ້ໄດ້ວິຊາສາມ. ວິຊາສາມມີຫຍັງແດ່? ວິຊາສາມນີ້ກໍຄືມີ ເອີ້ນວ່າ ປຸບເພນິວານຸສະຕິຍານ ປັນຍາອັນສາມາດລະນຶກຄວາມຫຼັງ ຊາດຄວາມຫຼັງໄດ້. ອັນສອງ ຈະຕຸປາຕະຍານ ຍານປັນຍາສາມາດຮູ້ການເກີດຂອງສັດ ວ່າຜູ້ນັ້ນນີ້ຈຸຕິຈາກສະຫວັນ ຈຸຕິອອກຈາກນະລົກ ຈຸຕິຈາກໂລກມະນຸດ ແລ້ວມາເກີດແບບນີ້ ແລ້ວເວລາຕາຍຈະໄປໃສ? ເໝືອນກັບອຸປະມາບຸລຸດທີ່ຂຶ້ນໄປຢູ່ໃນປ້ອມປາການຢູ່ເທິງ ແລະ ມີທາງສີ່ແຍກ ແລະ ທາງສີ່ທິດ ເຮົາຂຶ້ນໄປຢູ່ເທິງແລ້ວແນມລົງໄປ ຜູ້ຮູ້ແລ້ວ ບຸກຄົນນັ້ນມາຈາກໃສ ຍ່າງແຕ່ພຸ້ນອອກໄປໃສ ຜູ້ນີ້ໄປທາງນັ້ນມາທາງນີ້ ເຮົາແນມເຫັນ ເຮົາເອີ້ນວ່າວິຊາຕົວນີ້ ອຸປະມາ ແລະກໍວິຊາສົມບັດອັນທີສາມກໍຄື ອາສະວັກຂະຍະຍານ ສາມາດທຳໃຫ້ກິເລດໝົດໄດ້. ອັນນີ້ 1000 ປີ 1000 ປີທີສາມເດ້ ໝາຍເຖິງ 3000 ປີຕໍ່ໄປ ເຮົານີ້ຈະເກີດຈັກເທື່ອນີ້ ແມ່ອອກ ຈະເກີດແລ້ວ ຄັນໄປຕົກນະລົກນີ້ກໍ ໂອ້ຍ ດົນເຕີບແລ້ວເດີ ໄປສະຫວັນກໍດົນອີກແລ້ວ. 1000 ປີທີສີ່ ເພິ່ນວ່າ ສຸກະວິປັດສະເກຫິ ສຸກະວິປັດສະເກຫິ ວັດສະສະຫັດສັງ ອັດຖາສິ. ບຸກຄົນທີ່ມາຈະເລີນສະມະຖະ ແລະ ວິປັດສະນາ ຖືກຕ້ອງດ້ວຍຄວາມພຽນ ມີສະຕິ ອົງປະກອບດ້ວຍທີ່ອາຈານບອກ ຕາມອະລິຍະສັດສີ່ ມັກມີອົງແປດ ບຸກຄົນນັ້ນສາມາດໝົດກິເລດໄດ້ ເປັນພະອະລະຫັນ ສຸກະວິປັດສະກະ ຄືເປັນພະອະລະຫັນໝົດກິເລດ ແຕ່ບໍ່ມີລິດບໍ່ມີເດດ ບໍ່ສາມາດເຫາະເຫີນເດີນອາກາດ ບໍ່ມີສົມບັດທີ່ເກີດກ່າວທີ່ມາ. ອັນນີ້ນະ ໃນຍຸກ 4000 ປີເລີຍ ໃນ 4000 ປີ ບຸກຄົນທີ່ຈະເລີນສະມະຖະວິປັດສະນາ ສາມາດບັນລຸໝົດກິເລດ ແຕ່ບໍ່ມີສົມບັດຢ່າງອື່ນ. ໃນສະໄໝຄັ້ງພຸດທະການມີຈັກກຸບານອົງໜຶ່ງ ອັນນີ້ອະລະຫັນຕາບອດ ຕາບອດ ແລ້ວກໍບັນລຸທຳພ້ອມກັນ ບັນລຸປັບຕາແຕກພ້ອມກັນ ບໍ່ກ່ອນບໍ່ຫຼັງ ການບັນລຸຫັ້ນ ແລ້ວກໍຕາແຕກຫັ້ນນະ ພ້ອມກັນ ເລີຍວ່າແນມບໍ່ເຫັນ ເພິ່ນກໍບໍ່ມີລິດມີເດດ ແຕ່ວ່າໝົດກິເລດ. ແຕ່ວ່າຢາກຮູ້ນີ້ ເພິ່ນກໍມາໃຊ້ ເອີ້ນວ່າພິຈາລະນາເອົາຈຶ່ງຮູ້ເນາະ. ແລ້ວກໍ 1000 ປີທີຫ້າເດ້ 5000 ປີເດ້ ເອີ້ນວ່າ ປະຕິໂມກເຂຫິ ວັດສະສະຫັດສັງ ອັດຖາສິ. 1000 ປີທີຫ້າ ບຸກຄົນທີ່ມາຈະເລີນສະມະຖະວິປັດສະນາ ບໍ່ສາມາດບັນລຸພະອະລະຫັນໄດ້. ສູງສຸດໄດ້ແຕ່ເປັນໂສດາບັນ, ສະກະທາຄາມີ, ອະນາຄາມີ ສູງສຸດ. ແລ້ວກໍຈົນຄົນເຮົານີ້ເສື່ອມໄປ ຈົນສຸດໆພຸ້ນ ບໍ່ໄດ້ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ກໍຖືວ່າເປັນຄູບາແລ້ວເດ້. ຜ້າເຫຼືອງຫ້ອຍຫູ ແຕ່ວ່າເຮົາບໍ່ຮູ້ແລ້ວ ມັນຈະໄປເກີດໃນຍຸກນັ້ນເນາະ. ແຕ່ນັ້ນເພິ່ນວ່າຟ້າວແຊອັດຕະພາບ. ໂຕນີ້ຄືຫຼັກຖານໃຫ້ໂຍມແມ່ພໍ່ອອກແມ່ອອກ ຄູບາອາຈານ ບໍ່ແມ່ນອາຈານເວົ້າເອົາ ອັນນີ້ເວົ້າຕາມພະໄຕປິດົກທີ່ເພິ່ນໄດ້ກ່າວໄວ້ເລື່ອງ ສົງໄສເລີຍວ່າ ອະລະຫັນໃນໂລກນີ້ມີບໍ່? ປະຕິບັດແລ້ວມັນຈະໄດ້ມັກໄດ້ຜົນບໍ່? ຄືເບິ່ງໂຕນີ້ເປັນຕົວຢ່າງ ໃນ 1000 ປີທີໜຶ່ງ 1000 ປີທີສອງ 1000 ປີທີສາມ 1000 ປີທີສີ່ 1000 ປີທີຫ້າ ອັນນີ້. ສະນັ້ນເຮົາກໍຍັງມີໂອກາດຢູ່ໃນຊ່ວງເວລາຂອງສົມບັດຕົວນັ້ນມັນຍັງມີຢູ່ 1000 ປີທີສອງແມ່ນບໍ່? ເຄິ່ງພຸດທະການແລ້ວ ຄັ້ງເຄິ່ງ ກາຍເຄິ່ງບໍ່? 2506 ກາຍໜຶ່ງ ກາຍເຄິ່ງໜຶ່ງ ອັນນີ້. ດັ່ງນັ້ນ ອົງປະກອບຕົວນີ້ ເຮົາສາມາດທີ່ຈະທຳໃຫ້ສົມບັດຕົວນັ້ນເກີດກັບເຮົາໄດ້ ແລະກໍບໍ່ເຫຼືອວິໄສ. ແຕ່ຕ້ອງອາໄສການສັ່ງສົມເດ້ໂຍມພໍ່ໂຍມແມ່ ການສັ່ງສົມບຸນບາລະມີ. ເວລາປະຕິບັດນີ້ໃຫ້ເຮົາອະທິຖານເດ້ ບໍ່ອະທິຖານກໍບໍ່ເກີດເດ້. ອະທິຖານແນວໃດ? ປະຕິບັດແລ້ວກໍອະທິຖານ ຂໍ ບໍ່ແມ່ນຂໍອັນແບບຫວຍຂໍເບີເດ້. ດ້ວຍບຸນກຸສົນທີ່ຂ້ານ້ອຍໄດ້ປະພຶດປະຕິບັດທຳນີ້ ຂໍໃຫ້ຂ້ານ້ອຍໃນພົບຕໍ່ໄປ ຫາກບໍ່ໄດ້ບັນລຸມັກຜົນ ຂໍໃຫ້ຂ້ານ້ອຍມີຫູທິບຕາທິບ ມີຮູ້ຈັກວາລະຈິດຂອງຄົນອື່ນ. ໃຫ້ຂ້ານ້ອຍສາມາດຮູ້ຊາດພົ້ນຫຼັງໄດ້ ໃຫ້ຂ້ານ້ອຍໝົດກິເລດໄດ້ ດ້ວຍບຸນກຸສົນນີ້ ຈົ່ງສະໜັບສະໜູນໃຫ້ຂ້ານ້ອຍໄດ້ເຖິງອະລະຫັນເອຕະທັກຄະຂອງພະພຸດທະເຈົ້ານີ້ ນັບຕັ້ງແຕ່ອັນຍາໂກນທັນຍະ ວັບປະພັດຕິຍະ ອັນຍາໂກນທັນຍະ ທຳບຸນໃນຊາດປາງກ່ອນ ໃນສະໄໝພຸດທະເຈົ້າພະນາມວ່າກັດສະປະ ຖວາຍເຂົ້າໄຮ່ບໍ ເກົ້າເທື່ອເລີຍ ທຸກໆຄັ້ງຫັ້ນ ພະສົງອັນມີພຸດທະເຈົ້າເປັນຜູ້ອະທິຖານ ຂໍໃຫ້ຂ້ານ້ອຍ ດ້ວຍອານິສົງຂອງການທຳບຸນຂອງຂ້ານ້ອຍນະ ຂໍໃຫ້ຂ້ານ້ອຍນີ້ ເກີດພົບໜຶ່ງຊາດໃດ ຂໍໄດ້ພົບພຸດທະເຈົ້າ ແລະໄດ້ຟັງທຳ ໃຫ້ບັນລຸທຳກ່ອນຜູ້ອື່ນ ບໍ່ໄດ້ປາດຖະໜາຢ່າງອື່ນ. ສະນັ້ນຕອນພະອົງແຕ່ງຕັ້ງເອກອັກຄະລະສາວົກເບື້ອງຂວາ ແລະເບື້ອງຊ້າຍພະອົງ ຄືພະສາລີບຸດ ພະໂມກຄັນລານະ ຫາກະບວດໄດ້ 10 ກວ່າມື້ ແລະເພິ່ນບັນລຸເປັນພະອະລະຫັນເລີຍ ເລີຍແຕ່ງຕັ້ງຜູ້ມີປັນຍາ ທຳໃຫ້ພິກສຸທັງຫຼາຍນີ້ໂຈມຕີພະພຸດທະເຈົ້າ ພາກັນຕິຕຽນວ່າພະອົງນີ້ເຫັນແກ່ໜ້າ ມຸຂັງ ປະໂລເກຕວາ ທຳມາ ເຫັນແກ່ໜ້າ ແຕ່ງຕັ້ງໃຫ້ພະຫາກະບວດໃໝ່. ພຸດທະເຈົ້າກໍເລີຍຍ້ອນອະດີດວ່າ ພະອັນຍາໂກນທັນຍະທຳບຸນແຕ່ລະຄັ້ງ ປາດຖະໜາຄວາມເປັນເອຕະທັກຄະດ້ານຮູບ ຫຍັງ ບັນລຸທຳກ່ອນຜູ້ອື່ນ ບໍ່ໄດ້ປາດຖະໜາຄວາມເປັນອະລິຍະບຸກຄົນ ບໍ່ໄດ້ປາດຖະໜາເປັນອັກຄະສາວົກ ແລ້ວກໍໄລ່ຕາມນັ້ນມາໄລ່ພະໂມກຄັນລານະກັບສາລີບຸດ ທຳບຸນກັບພະພຸດທະເຈົ້າພະນາມວ່າອະນຸມະທາສີ ແລະກະເພິ່ນເປັນດາບົດ ສາລະ ດາບົດຫັ້ນ ເພິ່ນຕັ້ງຄັນມຸງໃຫ້ພະພຸດທະເຈົ້າ 7 ມື້ 7 ຄືນ ໂດຍທີ່ບໍ່ໄປໃສ ແລະກະນຳເອົາດອກໄມ້ມາຈາກຂອບຈັກກະວານມາບູຊາຈົນເຕັມ ພະພຸດທະເຈົ້າເພື່ອສະແດງໃຫ້ເຫັນຄວາມສັດທາຂອງລືດາບົດເພິ່ນນີ້ ຈຶ່ງໄດ້ໃຫ້ອັກຄະສາວົກຂອງເພິ່ນສະແດງທຳແກ່ສະຫຼອງສັດທາ. ພໍ ດົມຜູ້ນີ້ນີ້ເຫັນອັກຄະສາວົກຂອງພະພຸດທະເຈົ້າ ພະນາມວ່າອະໂນມາທັດສີ ຈຶ່ງປາດຖະໜາຢາກເປັນອັກຄະສາວົກ. ໃນເມື່ອຕົວເອງປາດຖະໜາເປັນອັກຄະສາວົກແລ້ວ ຈຶ່ງໄປສັ່ງໃຫ້ເພື່ອນຖວາຍທານເຈັດມື້ ແລະ ມື້ທີເຈັດ ເອີ້ນວ່າເສດຖີສາລະທະ ໃຫ້ຖວາຍທານໃນມື້ສຸດທ້າຍ ແລ້ວກໍປາດຖະໜາເປັນອັກຄະສາວົກເບື້ອງຊ້າຍ. ພະພຸດທະເຈົ້າຈຶ່ງນຳເອົາເລື່ອງຕົວນີ້ເປັນອະດີດມາກ່າວ ເລື່ອງທັງຫຼາຍຈຶ່ງສະຫງົບລົງ. ອັນນີ້ ການປະພຶດປະຕິບັດທຳ ເພິ່ນ ຢ່າງໜຶ່ງເພິ່ນບໍ່ໃຫ້ເຮັດ ແມ່ອອກບໍ່? ຢາກຮູ້ຢູ່ບໍ່? ບໍ່ໃຫ້ເຮັດ. ຮູ້ແລ້ວເນາະ. ຄືເພິ່ນ ຢ່າງໜຶ່ງກໍຄືການໃຫ້ເຮັດປົກກະຕິ ຢ່າເຮັດແປກໆກວ່າຜູ້ອື່ນ. ໄປສັນເຂົ້າປົກກະຕິ ຍ່າງກໍປົກກະຕິ ບໍ່ແມ່ນຜູ້ອື່ນກໍປົກກະຕິ ຕົວເອງກໍເອົາຄັກໆ ຍ່າງສະຕາ ຜູ້ອື່ນສັນເຂົ້າຈົນເບິດ ຍ່າງ ບໍ່ໄດ້ສັນເຂົ້ານຳໝູ່ ເພິ່ນຈະແປກໝູ່. ແລ້ວກໍໃຫ້ຜູ້ອື່ນມັດມື ມັດຕີນມັດມື ແລ້ວກໍອັດປະຕູ ອົດເຂົ້າອົດນ້ຳ ບໍ່ກິນເຂົ້າກິນນ້ຳ ຕ້ອງບັນລຸໄວ້. ເພິ່ນບໍ່ໃຫ້ເຮັດນະ ບໍ່ໄດ້ເຮັດໃຫ້ເຊົາເດີ. ອັນທີສອງນີ້ ຄືບໍ່ໃຫ້ຢາກ ປະຕິບັດທຳ ເພິ່ນບໍ່ໃຫ້ຢາກ. ຢາກນີ້ ຂໍໃຫ້ປະຕິບັດມື້ນີ້ ໃຫ້ມັນດີທີ່ສຸດນະມື້ນີ້ ຢາກບັນລຸມື້ນີ້ນະ ເປັນບ້າເດ້. ບໍ່ແມ່ນມີແລ້ວບໍ່ເດ້? ມີແລ້ວບໍ່? ຄືຊິບໍ່ມີເນາະ. ບໍ່ໃຫ້ຢາກເດີ ປະຕິບັດຕາມປົກກະຕິນີ້ແຫຼະ. ເຮົາຄືຢືນເດີນນັ່ງນອນ ຫຼັກໆໃຫ້ເຮົາໄດ້ມີສະຕິ. ເວລາສົນທະນາກັບຜູ້ໃດ ເຮົາເວົ້າເລື່ອງອີ່ຫຍັງ ໃຫ້ເຈົ້າໃຫ້ມີສະຕິ. ສັນປົກກະຕິ ໄປປົກກະຕິ ນອນປົກກະຕິ. ແລ້ວກໍອັນສຸດທ້າຍ ບໍ່ໃຫ້ເຮັດ ເປັນຫຍັງ ເປັນຫຍັງ ບໍ່ຢາກໃຫ້ເປັນຄົນວິເສດ. ນັ້ນ ບໍ່ໃຫ້ເປັນຄົນວິເສດ ກໍຄືຢາກວິເສດ ວິເສດ ຢາກເດັ່ນ ຢາກດັງ. ບໍ່ໄດ້ເວົ້າຜູ້ໃດເດ້. ວິເສດໃນທີ່ນີ້ກໍຄືການປະຕິບັດຢາກເຫາະເຫີນເດີນອາກາດ. ຄວາມໝາຍ ເພິ່ນບໍ່ໃຫ້ຢາກເນາະ. ຄັນຢາກເປັນບ້າເດີ ແມ່ອອກ ພໍ່ອອກ ບໍ່ແມ່ນແມ່ອອກ ຄູບາຄືກັນເດ້. ເພາະວ່າມີຈິດຄືກັນ. ສະນັ້ນໂອກາດເຮົາໄດ້ມີໂອກາດໄດ້ທຳໃສ່ ຄັນເຮົາມີອັດຕະພາບຢ່າງອື່ນກໍບໍ່ເກີດ. ມີແຕ່ສົມບັດ ສົມບັດທີ່ພໍ່ແມ່ແບ່ງໃຫ້ ປັນໃຫ້ຄືຮ່າງກາຍ. ອັດຕະພາບທີ່ເປັນສັດເດຍລະສານກໍບໍ່ເກີດ. ທຳອັນນັ້ນ ບັດນີ້ມີແຕ່ອັດຕະພາບຄວາມເປັນຄົນ ຄວາມເປັນມະນຸດນີ້ ພຽງແຕ່ເຮົາທຳຈິດໃຫ້ມີສຳມາທິດຖິ. ບໍ່ແມ່ນວ່າມີຮ່າງກາຍແລ້ວຊິເປັນຜູ້ປະເສີດເລີດລ້ຳເໜືອໃດໆ. ຖ້າເຮົາບໍ່ປູກຈິດໃຫ້ມີສຳມາທິດຖິ ຄວາມເຫັນຖືກຕ້ອງ ເຫັນບໍ່? ໃນທຳມະຈັກ ຢູ່ໃນມັກມີອົງແປດ ເພິ່ນຈຶ່ງເອົາສຳມາທິດຖິຂຶ້ນກ່ອນ. ຖ້າບໍ່ມີສຳມາທິດຖິເບື້ອງຕົ້ນ ເຮົາຈະເຫັນອະຍະເດລະຖີ ສາສະໜາຕ່າງສາສະໜາຢູ່ໃນອິນເດຍ ດິງເອົາ ບຸນບາບບໍ່ມີ ຄຸນພໍ່ຄຸນແມ່ບໍ່ມີ ສະມະນະຜູ້ປະພຶດດີປະຕິບັດຊອບບໍ່ມີ ໂລກນີ້ບໍ່ມີ ໂລກໜ້າບໍ່ມີ ຄົນຕາຍແລ້ວສູນ ເຫັນບໍ່? ມີທິດຖິຕົວນີ້ນະ ມັນກໍຫາຍະນະ ດິງ. ສະນັ້ນ ມື້ນີ້ມາໃຫ້ກຳລັງໃຈຄູບາອາຈານ ຜ ຜູ້ບວດໃໝ່ເນາະ ບວດໃໝ່ກໍຫຼາຍອົງຢູ່ເດ້ ບວດສະຫຼອງໂບດ ໃຫ້ຢູ່ເລີຍ ເພາະວ່າ ວ່າແລ້ວຊິສິກເດີ ບໍ່ໃຫ້ສິກເດີ ຢູ່ໃຫ້ສົມກັບສ້າງໂບດມາ 15 ປີແລ້ວ 15 ປີ ອາຈານເກດ ເພິ່ນນຳພາເຮົາສິງວັດນາຍາງຫຼາຍປີແລ້ວ ກໍໄດ້ບາລະມີອາຈານເກດເພິ່ນນຳພາ ຈຶ່ງແລ້ວ ອັນນີ້ກໍຖືວ່າເປັນຄູບາອາຈານທີ່ມີບຸນບາລະມີເນາະ ພາ ແລ້ວກໍມາຢູ່ເດ້ ກໍບໍ່ແມ່ນທຳມະດາ ກັນດານກັນ ບໍ່ໄດ້ມາດ້ວຍໃຈເດ້ ຈຶ່ງຊິມາຮອດ ເບິ່ງ ຄືພະອາຈານ ຮູ້ສຶກວ່າຫາຍໃຈຟືດຢູ່ ມາເທື່ອໃດຫາຍໃຈຟືດເບິດ ເອົາໂຊເຟີນີ້ມາຂັບລົດໃຫ້ອາຈານ ເຈົ້າເປັນໂຊເຟີທີ່ຊຳນານພໍສົມຄວນ ຄືກ່ອນຫັ້ນຕອນສົມພົບອັນຫຼໍ່ພະຫັ້ນ ເກືອບຫງາຍຢູ່ອັນ ໝ່ອງອັນຖ່ານຫີນສອງໜ່ວຍນະ ຂຶ້ນໄປເກືອບຫງາຍຢູ່ຫັ້ນ ເພິ່ນໃສ່ເລກບໍ່ເປັນ ໄປໃສ່ເລກແລ້ວບາດມັນ ຂາຂຶ້ນໄປແລ້ວ ມັນຊິກັບໄປໃສ່ເລກຕົວນັ້ນ ໂອ້ຍ ເກືອບຫງາຍ ເຈຍເນາະ ເຈຍ ເຈຍທ້າຍເລກ ຢ້ານມັນຕົກໃສ່ເລກວາງເນາະ ແມ່ນ ມັນລົກເລກວາງ ໂອ້ຍ ເບິ່ງຄວັນດຳປຸດໝົດເລີຍ ລົດອາຈານໄດ້ໄປເຂົ້າໂຮງໝໍເລີຍ ອັນນີ້ກໍໄດ້ ມື້ນີ້ເອົາໂຊເຟີຊຳນານເນາະ ມາຫາອາຈານເກດກໍຕ້ອງດ້ວຍໃຈແທ້ໆເລີຍ ຂາຍຂອງວັດພະອາຈານກໍຍັງບໍ່ປານນີ້ເນາະ ເພາະວ່າບໍ່ມີພູເດ້ ສະນັ້ນ ວ່າໄດ້ຕັ້ງໃຈໄປທາງອາຈານມີນາງ ເວລາຝົນຕົກເລີຍ ຕຽມເຮືອລົດ ອາຈານເກດເພິ່ນສະບາຍ ຝົນຕົກນີ້ສະບາຍ ສະບາຍ ບໍ່ຕ້ອງກັງວົນຫຍັງ ພະອາຈານ ຄັນຝົນຕົກເລີຍກັງວົນແລ້ວ ກໍໄດ້ມີໂອກາດກໍໄປຜ່ານທາງນັ້ນກໍໄປແວ່ເດີ ແມ່ອອກ ບ້ານນາຊັບ ບ້ານນາຊັບ ນ້ຳກ້ຽງ ນ້ຳກ້ຽງນາຊັບ ມີແຕ່ຊັບໄປ ມັນມີວັດບ້ານ ວັດປ່າ ວັດປ່າ ວັດໃໝ່ ເປັນວັດສູນກາງເພິ່ນ ເປັນ ແຕ່ຊັບ ພະອາຈານເວົ້າເຫັນໄດ້ ແຖວບ້ານນ້ຳຫຸ່ມ ເພິ່ນໄປເອົາເຖົ້າມາຂາຍ ນັ້ນ ຊັບແທ້ລະບໍ່ເຖົ້າ ເຄີຍໄປເອົາແລ້ວເດີ ຢ່າລືມເນາະ ພະອາຈານເນາະ ມື້ນີ້ກໍໄດ້ກ່າວທຳມະໃຫ້ກຳລັງໃຈ ໜຶ່ງກໍໄດ້ມາເຮັດບຸນກັບຄູບາອາຈານ ແລະ ຍາດໂຍມດ້ວຍ ກ່າວທຳມະ ອັນທີສອງ ກໍໄດ້ມາ ເພິ່ນໃຫ້ກຳລັງໃຈຄູບາອາຈານ ພໍ່ອອກແມ່ອອກ ຍາດໂຍມທັງຫຼາຍທີ່ປະຕິບັດທຳ ກໍມີຄວາມສົງໄສເລື່ອງມັກຜົນພະນິບພານ ອາຈານກໍເລີຍເລືອກເອົາມື້ສຸດທ້າຍເອົາເລື່ອງຕົວນີ້ຂຶ້ນມາ ການບຳເພັນເຮົາກໍຍັງມີມັກມີຜົນເກີດຂຶ້ນໄດ້ເນາະ. ຕົວນີ້ຂໍໃຫ້ທ່ານທັງຫຼາຍຈົ່ງໃຊ້ກາຍອັດຕະພາບຂອງພໍ່ຂອງແມ່ທີ່ໄດ້ຈາກພໍ່ຈາກແມ່ບຳເພັນພຽນ. ເມື່ອເຮົາເກີດມາ ເຮົາກໍມາຕົວຄົນດຽວ ແລະ ເວລາຈະຈາກໄປ ສາມີພັນລະຍາເປັນສຸດທີ່ຮັກ ຄົນປິຍະຊົນທັງຫຼາຍກໍຕ້ອງຈາກກັນໄປ. ເມື່ອເຮົາໄປຄົນດຽວ ໄປທີ່ມືດ ໄປທີ່ໃດບໍ່ມີໃຜຮູ້ເຮົາ. ອັນນີ້ພະອາຈານຈຶ່ງເອົາຄາຖາໃນເບື້ອງຕົ້ນວ່າ ທະຫາຣາ ຈະ ມະຫັນຕາ ຈະ ເຍ ພາລາ ເຍ ຈະ ບັນດິຕາ ສັບເພ ມັດຈຸວະສັງ ຍັນຕິ ສັບເພ ມັດຈຸປະວາລະຍາ ປະວາລະຍາ ກະນາ ທັງຄົນໜຸ່ມຜູ້ເຖົ້າ ຄົນໂງ່ ຄົນສະຫຼາດ ລ້ວນແຕ່ໄປສູ່ອຳນາດແຫ່ງມັດຈຸລາດ ຄືຄວາມຕາຍ. ທຸກຄົນມີຄວາມຕາຍເປັນທີ່ໄປໃນເບື້ອງໜ້າ. ສະນັ້ນ ເຮົາມາປະພຶດປະຕິບັດທຳ ເປົ້າໝາຍທີ່ແທ້ຈິງນັ້ນຄືການ ຕຽມສະໜາມຮົບຄືຄອນຊິງໃຈ. ຜູ້ໃດທີ່ມີໄຊຊະນະແມ່ນໂຕນີ້ເດ້ ບໍ່ແມ່ນປະຕິບັດທຳຢ່າງອື່ນ ແມ່ນເພື່ອກ່ອນຕ່າງຄົນຕ່າງໄປ. ດັ່ງນັ້ນ ອາຍຸໄຂຂອງມະນຸດເຮົາທຸກມື້ນີ້ກໍບໍ່ຍາວນານ ຮ່າງກາຍມັນໄດ້ຈາກອັດຕະພາບ ຈາກທຳມະຊາດ ເຮົາຕ້ອງບໍລິຫານ ຖ້າເຮົາຢາກໃຊ້ ຢາກສ້າງບຸນກຸສົນ ເຮົາຕ້ອງດູແລ ຢ່າເອົາສິ່ງທີ່ມັນເສດເຫຼືອປະຕິກູນເຂົ້າໄປ ເຫຼົ້າເບຍຕ່າງໆ ຖ້າບໍ່ໄດ້ຢັບຢັ້ງຕົວເອງໄດ້ກໍຍິ່ງເປັນການດີ. ຖ້າຢັບຢັ້ງບໍ່ໄດ້ກໍໃຫ້ຜ່ອນ ຜ່ອນແລ້ວກໍ ແລ້ວກໍຕັດເລີຍ ຈະເປັນການດີ. ດຽວນີ້ບໍ່ມີແລ້ວ ດຽວນີ້ເນາະ. ທ້າຍສຸດນີ້ອາດຕະມາພາບ ອາຈານໄດ້ບັນຍາຍ ແກ່ຄູບາອາຈານຜູ້ບວດໃໝ່ ແລະກະຄູບາສຸພາສິກາແມ່ຂາວທັງຫຼາຍໃນມື້ນີ້ ວ່າມັນສົມຄວນແກ່ເວລາ. ກໍຂໍອະທິຖານຈິດບຸນກຸສົນທີ່ເກີດຈາກການໄດ້ກ່າວທຳມະ ແລະ ບຸນກຸສົນທີ່ບຳເພັນໃນອະດີດ ກໍນ້ອມຖວາຍແດ່ພະເດດພະຄຸນ ແດ່ທ່ານໃຫຍ່ມະຫາບຸນມາ ສີມະພົມ ຜູ້ເປັນປະທານສົງ ພະມະຫາເຖລະທັງຫຼາຍ ແລະ ພະອາຈານໃຫຍ່ວຽງສັກ ມະຫາວິຊາເດດສະຫວັດ ພະອາຈານເຈົ້າອາວາດ ເກດ ສີບຸນເຮືອງ ຕະຫຼອດເຖິງຄູບາອາຈານທັງຫຼາຍ ແລະກໍມອບບຸນໃຫ້ຍາດໂຍມທັງຫຼາຍທີ່ຢູ່ໃນທີ່ນີ້ ທີ່ອຸປະຖຳອຸປະຖາກວັດ ຂໍໃຫ້ທ່ານທັງຫຼາຍຈົ່ງໄດ້ສ່ວນບຸນນີ້ທຸກປະການ ແລະກໍສະໜັບສະໜູນໃຫ້ທ່ານທັງຫຼາຍປະສົບຄວາມສຳເລັດໃນສິ່ງດີງາມ ໃນສິ່ງທີ່ຕົນປາດຖະໜາ ແລະຂໍນ້ອມອຸທິດສ່ວນບຸນກຸສົນທັງໝົດທັງປວງ ທີ່ໄດ້ບຳເພັນອຸທິດໃຫ້ແກ່ເຈົ້າພູມເຈົ້າທີ່ຢູ່ໃນສະຖານທີ່ນີ້ ທຸກດວງຈິດທຸກດວງວິນຍານ ຈົ່ງມາອະນຸໂມທະນາສ່ວນບຸນສ່ວນກຸສົນນີ້ ແລະ ອຸທິດໄປເຖິງອະດີດພະມະຫາກະສັດຂອງປະເທດ, ອະດີດພະສັງຄະລາຊລາວ, ອະດີດປະທານສົງຂອງປະເທດ ແລະ ກັບພະອາຈານທັງຫຼາຍ, ເຈົ້າກຳນາຍເວນທັງຫຼາຍ ຈົ່ງມາອະນຸໂມທະນາ ແລະ ຂໍໃຫ້ເຈົ້າພາບເຈົ້າສັດທາທັງຫຼາຍ, ຍາດໂຍມທັງຫຼາຍ, ຂໍໃຫ້ທ່ານທັງຫຼາຍຈົ່ງມີໂຊກ, ໂຊກລາບຮັ່ງລວຍຮັ່ງມີ, ຂໍໃຫ້ຈະເລີນໃນຊີວິດໜ້າທີ່ການງານ, ມີໂອກາດໄດ້ປະຕິບັດທຳນຳຕົນໃຫ້ພົ້ນຈາກທຸກ ເຖິງສຸກອັນໄພບູນ ກະຄືມັກຜົນພະນິບພານ. ສະແດງທຳມາພໍໃຫ້ສົມຄວນແກ່ເວລາ ທີ່ວ່າກໍມີດ້ວຍປະການຊະນີ້. ສາທຸ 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 ອະນຸໂມທາມິ. ຕໍ່ໄປຂໍໃຫ້ຜູ້ເພິ່ນປະຕິບັດທຳໄດ້ຖວາຍການບູຊາທຳແກ່ພະອາຈານເນາະ. ຍາດໂຍມທັງຫຼາຍ ກາບ ກາບເດີ ເພື່ອຖວາຍການເທດ. ສາທຸການພ້ອມກັນເດີ. ສາທຸ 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 ອະນຸໂມທາມິ. ກໍຂໍອະນຸໂມທະນາບຸນກັບທ່ານພະອາຈານ ປທ ມະຫາໄມ ກິດຕິພັດໂທ ປະລິນຍາທຳມະຫາປະໂຫຍກ ປະລິນຍາໂທ ສາຍພຸດທະສາດບັນດິດ ພຸດທະສາດມະຫາບັນດິດ ຊຶ່ງເປັນຄູບາອາຈານຢູ່ສຳນັກດຽວກັບອາດຕະມາພາບ ສຳນັກວັດວິນສະໂສພານາ ອຳເພີເຂມມະລາດ ຈັງຫວັດອຸບົນລາຊະທານີ. ຖືວ່າໄດ້ສຶກສາຮຽນຢູ່ສຳນັກດຽວກັນ ແລ້ວເປັນສິດລຸ້ນນ້ອງຂອງອາດຕະມາພາບ ໄດ້ໄປສຶກສານຳກັນ. ໃນເມື່ອໄດ້ຄວາມຮູ້ຈາກການສຶກສາຮຽນ ໄດ້ສະຕິປັນຍາຈາກການປະພຶດປະຕິບັດທຳ ກໍໄດ້ກັບກ່າວມາທາງບ້ານທາງເມືອງຂອງພວກເຮົາ. ກໍຖືວ່າເພິ່ນກໍໄດ້ທຳມະ ກໍໄດ້ວ່າເລື່ອງອົງປະກອບຂອງຜູ້ປະຕິບັດທຳ ທີ່ເພິ່ນເວົ້າໄປ ກໍຈະສະຫຼຸບໂດຍຫຍໍ້ສູ່ຟັງເນາະ. ອົງປະກອບຂອງຜູ້ປະຕິບັດທຳນັ້ນກໍຄື ຕ້ອງມີສະຕິ ມີວິລິຍະ ມີສະມາທິ ມີສັດທາ ມີປັນຍາ ໃນຫ້າຢ່າງ. ຜູ້ປະພຶດປະຕິບັດທຳປາສະຈາກສິ່ງເຫຼົ່ານີ້ບໍ່ໄດ້ ຕ້ອງມີສິ່ງເຫຼົ່ານີ້. ຕ້ອງໃຫ້ມີສະຕິໃນການປະພຶດປະຕິບັດທຳ. ການເຮົາຂາດສະຕິແລ້ວ ການປະພຶດປະຕິບັດທຳກໍບໍ່ເກີດ. ເພາະສະນັ້ນຕ້ອງມີສະຕິເປັນອັນດັບແລກ. ເຮັດຫຍັງຕ້ອງມີສະຕິ, ບໍ່ວ່າຈະເປັນການຍ່າງ, ການຢືນ, ການນັ່ງ, ການນອນ, ທຳເວົ້າຄິດທຸກສິ່ງທຸກປະການຕ້ອງມີສະຕິ ຢູ່ໃນອິລິຍາບົດທັງສີ່ ອິລິຍາບົດນ້ອຍ ກໍຕ້ອງໃຫ້ມີສະຕິ. ການເຮົາປາສະຈາກສະຕິໄປ ມັກຜົນພະນິບພານກໍບໍ່ເກີດຂຶ້ນ. ນອກຈາກບໍ່ເກີດແລ້ວ ກິເລດຕັນຫານານາປະການກໍຈະເກີດຂຶ້ນ. ມີສະຕິແລ້ວກໍຕ້ອງມີຄວາມພຽນ. ສິ່ງສຳຄັນຄືຕ້ອງມີຄວາມພຽນ, ມີຄວາມພຽນຕໍ່ການປະພຶດປະຕິບັດທຳ ຢູ່ໃນອິລິຍາບົດໃດ, ບໍ່ວ່າຈະເປັນການນັ່ງສະມາທິກໍດີ, ກໍຕ້ອງໃຫ້ມີຄວາມພຽນ, ເພາະວ່າຄວາມພຽນເປັນສິ່ງສຳຄັນ. ພຽນຫຍັງ? ພຽນກຳນົດ. ກຳນົດນີ້ກໍຕ້ອງພຽນກຳນົດ, ກຳນົດຈົດຈ່ອຢູ່ກັບລົມຫາຍໃຈບໍ, ກຳນົດຈົດຈ່ອຢູ່ກັບອາການທ້ອງປ່ອງທ້ອງຍຸບ, ກຳນົດຈົດຈ່ອຢູ່ກັບພຸດໂທກໍຕາມ, ແລ້ວແຕ່ອຸບາຍທີ່ເຮົາຈະກຳນົດ. ຕົວນີ້ກໍຕ້ອງມີຄວາມພຽນ. ນອກຈາກມີຄວາມພຽນແລ້ວກໍຕ້ອງມີສະມາທິ ຄືຄວາມຕັ້ງໝັ້ນ. ສະມາທິກໍຕ້ອງມີຄວາມຕັ້ງໝັ້ນຈົດຈ່ອຕໍ່ເນື່ອງຢູ່ກັບອາລົມໃດອາລົມໜຶ່ງ. ຄືເຮົາກໍຕ້ອງມີສະມາທິ ແລະ ນອກຈາກນັ້ນກໍຕ້ອງມີສັດທາ. ພວກເຮົາທັງຫຼາຍມີຄວາມສັດທາຕໍ່ການປະພຶດປະຕິບັດທຳ, ມີສັດທາຕໍ່ການທຳບຸນໃຫ້ທານ, ມີສັດທາຕໍ່ການຮັກສາສິນ, ມີສັດທາຕໍ່ການຈະເລີນພາວະນາ. ຄັນເຮົາທ່ານທັງຫຼາຍບໍ່ມີສັດທານີ້ ກໍຄົງຈະບໍ່ໄດ້ເອົາຕົນເຂົ້າມາສູ່ການປະພຶດປະຕິບັດທຳ. ນີ້ກໍຖືວ່າສັດທາ ເພິ່ນກໍປາລົບໄປ ແມ້ກະທັ່ງທີ່ຈະຍ່າງດ້ວຍຕີນເປົ່າໄປສູ່ລຸກຂະເຈດີ ເພິ່ນກໍຍ່າງໄປ, ຈະໄປຖືກໜາມດ້ວຍຫີນຂອງອິນເດຍ ມັນຈະເປັນຫີນກ້ອນແຫຼມ, ໃນເມື່ອຖືກຕີນ ປັກຕີນແລ້ວ ມັນກໍຈະເຮັດໃຫ້ເກີດເວທະນາ. ແຕ່ມາລະນຶກເຖິງອົງສົມເດັດພະສຳມາສຳພຸດທະເຈົ້າ ປາລົບຄວາມພຽນດ້ວຍທຸກກະລະກິລິຍາ, ອົດອາຫານ, ບຳເພັນພາວະນາຈົນຮ່າງກາຍຊຸບຟອບ, ພະພຸດທະອົງກໍຍັງປາລົບຄວາມພຽນເຖິງຂະໜາດນັ້ນ. ຜູ້ທີ່ເດີນທຸດົງ ພໍມາລະນຶກເຖິງອົງສົມເດັດພະສຳມາສຳພຸດທະເຈົ້າແລ້ວ ກະມີກຳລັງໃຈຕໍ່ການຍ່າງຈົງກົມ, ຕໍ່ການເດີນທຸດົງ. ເພາະສະນັ້ນ ພວກເຮົາທ່ານທັງຫຼາຍມີກຳລັງໃຈຈາກພະພຸດທະອົງ, ຈາກອະລິຍະສົງທັງຫຼາຍ. ເຫັນວ່າອະລິຍະສົງທັງຫຼາຍກະເອົາພຸດທະອົງເປັນຜູ້ທີ່ໃຫ້ກຳລັງໃຈແກ່ເຈົ້າຂອງ. ນີ້ກໍຄືສັດທາ. ນອກນັ້ນເພິ່ນເອີ້ນວ່າສັດທາຕ້ອງປະກອບດ້ວຍປັນຍາ. ເຮັດຫຍັງກໍຕາມ ເຮົາກໍຕ້ອງມີປັນຍາ, ຕ້ອງມີສະຕິ, ຕ້ອງມີປັນຍາ ໃຄ່ຄວນພິນິດພິຈາລະນາເບິ່ງເຫດເບິ່ງຜົນ. ເຫັນເຫດເຫັນຜົນແລ້ວ ເຮົາຈັ່ງຄ່ອຍລົງມືທຳ. ຊີວິດການເປັນຢູ່ຂອງພວກເຮົາກໍຈະມີຄວາມຜາສຸກ, ການເປັນຢູ່ຂອງພວກເຮົາທ່ານທັງຫຼາຍກໍຈະບໍ່ຖືກສິ່ງຕ່າງໆນານາມາລົບ